ໃນຕອນເຊົ້າຂອງວັນທີ 6 ມັງກອນທີ່ຜ່ານມານີ້ ຢູ່ທີ່ໂຮງຮຽນປະຖົມສົມບູນບ້ານນ້ຳອ່ອນ ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດພິທີສອບເສັງຄັດເລືອກນັກຮຽນເກັ່ງທົ່ວເມືອງ ປະຈຳສົກຮຽນ 2025-2026 ຂຶ້ນ, ໂດຍເປັນກຽດເຂົ້າຮ່ວມກ່າວເປີດພິທີຂອງທ່ານ ທອງສຸກ ທິດສາທຳ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ, ທ່ານ ເຂນໝັ້ນ ແກ້ວມະນີ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຄູອາຈານ, ຄະນະຮັບຜິດຊອບການສອບເສັງຂັ້ນເມືອງ ແລະ ນັກຮຽນເກັ່ງພາຍໃນເມືອງເຂົ້າຮ່ວມ. ການສອບເສັງໃນຄັ້ງນີ້ ຈຸດປະສົງກໍເພື່ອແນໃສ່ຄັດເລືອກເອົານັກຮຽນເກັ່ງມີຄະແນນສູງ ເປັນຕົວແທນໃຫ້ນັກຮຽນເກັ່ງຂັ້ນເມືອງໄຊຈຳພອນ ໄປສອບເສັງນັກຮຽນເກັ່ງທົ່ວແຂວງບໍລິຄຳໄຊ. ໃນນັ້ນປະກອບລວມມີນັກຮຽນສອບເສັງທັງໝົດ 39 ຄົນ, ຍິງ 17 ຄົນ, ຊັ້ນ ປ.5 ລວມມີ 15 ຄົນ, ຍິງແປດຄົນ, ມີໜຶ່ງຫ້ອງສອບເສັງ ປະກອບມີສາມວິຊາສອບເສັງຄື ວິຊາພາສາລາວ, ຄະນິດສາດ ແລະ ວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນ ມ.4 ລວມມີ 16 ຄົນ, ຍິງສີ່ຄົນ, ມີໜຶ່ງຫ້ອງສອບເສັງ, ມີສີ່ວິຊາສອບເສັງຄື ພາສາລາວ, ວັນນະຄະດີ, ຄະນິດສາດ, ເຄມີສາດ ແລະ ຟີຊິກສາດ. ຊັ້ນ ມ.7 ລວມມີແປດຄົນ, ຍິງຫ້າຄົນ, ມີຫ້ອງສອບເສັງໜຶ່ງຫ້ອງ, ມີສີ່ວິຊາສອບເສັງຄື ພາສາລາວ, ວັນນະຄະດີ, ຄະນິດສາດ, ເຄມີສາດ ແລະ ຟີຊິກສາດ. ຜ່ານການຈັດຕັ້ງປະຕິບັດການສອບເສັງມາເປັນເວລາເຄິ່ງວັນ ແລະ ຄະນະຮັບຜິດຊອບໄດ້ກວດບົດສອບເສັງ ສາມາດສະຫຼຸບໄດ້ດັ່ງນີ້. ຊັ້ນ ປ.5 ວິຊາພາສາລາວ ອັນດັບທີ 1 ແມ່ນນາງ ລັດຕະນາ ໄຊຍະວົງ ໂຮງຮຽນປະຖົມບ້ານນ້ຳອ່ອນ, ວິຊາຄະນິດສາດ ນາງ ນິດຊາ ເທບມະນີ ໂຮງຮຽນປະຖົມບ້ານນ້ຳອ່ອນ, ວິຊາວິທະຍາສາດ ແລະ ສິ່ງແວດລ້ອມ ນາງ ກິດຕິຍາ ໄຊຍະຈັກ ໂຮງຮຽນປະຖົມບ້ານນ້ຳອ່ອນ. ຊັ້ນ ມ.4 ພາສາລາວວັນນະຄະດີ ອັນດັບທີ 1 ນາງ ຄຳບຸນ ພອນຫົງຄຳ ໂຮງຮຽນ ມສ ນ້ຳອ່ອນ, ຄະນິດສາດ ທ້າວ ບຸນຄຳ ບຸດຕະວົງ ໂຮງຮຽນ ມ.ຕົ້ນ ນາແຈງ, ເຄມີສາດ ທ້າວ ສາຍຄຳ ວ່າງ ໂຮງຮຽນ ມສ ນ້ຳອ່ອນ, ຟີຊິກສາດ ອັນດັບທີ 1 ທ້າວ ຢີວື ຕົງຫຼົງວື ໂຮງຮຽນ ມສ ນ້ຳອ່ອນ. ຊັ້ນ ມ.7 ພາສາລາວວັນນະຄະດີ ອັນດັບທີ 1 ນາງ ສີສະຫວັນ ກິ່ງປະເສີດ ໂຮງຮຽນ ມສ ນ້ຳອ່ອນ, ຄະນິດສາດ ນາງ ນາລິນ ໄຊຍະຄຳ ໂຮງຮຽນ ມສ ນ້ຳອ່ອນ, ເຄມີສາດ ນາງ ບົວແກ້ວ ໄຊສົມແພງ ມສ ໂພນສີ ແລະ ວິຊາຟີຊິກສາດ ແມ່ນທ້າວ ແສງພະຈັນ ມສ ນ້ຳອ່ອນ. ມາຮອດຕອນທ້າຍຂອງພິທີຍັງໄດ້ມອບຂອງຂວັນ ແລະ ລາງວັນຊົມເຊີຍໃຫ້ແກ່ນັກຮຽນເກັ່ງທີ່ໄດ້ເຂົ້າຮ່ວມສອບເສັງຄັດເລືອກໃນຄັ້ງນີ້ຕື່ມອີກ.